ປິດເສັ້ນທາງຊົ່ວຄາວ ລະຫວ່າງບ້ານຕານມີໄຊ ຫາບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ, ຈຸດກ້ອງຂົວທາງລົດໄຟ. ວັນທີ 19 ພະຈິກ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການປິດເສັ້ນທາງຊົ່ວຄາວ ຢູ່ເສັ້ນທາງລະຫວ່າງບ້ານຕານມີໄຊ ຫາບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ ໃນຊ່ວງວັນທີ 26 ພະຈິກ 2025 ຫາວັນທີ 15 ທັນວາ 2025 ເປັນເວລາ 20 ວັນ ຈະໄດ້ປິດເສັ້ນທາງລະຫວ່າງບ້ານຕານມີໄຊ ຫາບ້ານນາທົ່ມ ຈຸດໂຮງຮຽນສອນຂັບລົດອິນທັດ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອກໍ່ສ້າງທໍ່ລະບາຍນ້ຳລອດພື້ນທາງເບຕົງເສີມເຫຼັກ ຂະໜາດ 3 ແມັດ ຄູນ 1.5 ແມັດ ຄວາມຍາວ 12 ແມັດ ຈຶ່ງມີຄວາມຈຳເປັນຕ້ອງໄດ້ປິດເສັ້ນທາງການສັນຈອນຊົ່ວຄາວ ເພື່ອເຮັດໃຫ້ການດຳເນີນການກໍ່ສ້າງໄດ້ຕາມມາດຕະຖານເຕັກນິກຂອງການອອກແບບ ສຳເລັດຕາມແຜນທີ່ໄດ້ກຳນົດໄວ້ ແລະ ຮັບປະກັນໃຫ້ມີຄວາມປອດໄພໃນໄລຍະເວລາການກໍ່ສ້າງ. ສະນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງແຈ້ງມາຍັງສຳນັກງານ, ອົງການຈັດຕັ້ງລັດສາກົນ, ພະນັກງານ, ທະຫານ, ຕຳຫຼວດ, ອົງການຈັດຕັ້ງທຸກພາກສ່ວນ, ຕະຫຼອດຮອດພໍ່ແມ່ປະຊາຊົນ, ຊາວຄ້າຂາຍໃນນະຄອນຫຼວງວຽງຈັນ ແລະ ຜູ້ມີຈຸດປະສົງນຳໃຊ້ເສັ້ນທາງດັ່ງກ່າວ ແມ່ນໃຫ້ເວັ້ນໄປນຳໃຊ້ເສັ້ນທາງເບື້ອງດ້ານຂ້າງມະຫາວິທະຍາໄລແຫ່ງຊາດ ຫຼື ເສັ້ນທາງອື່ນເປັນການຊົ່ວຄາວ. ສຳລັບພໍ່ແມ່ປະຊາຊົນທ່ານໃດທີ່ອາໄສຢູ່ເຂດບໍລິເວນເສັ້ນທາງດັ່ງກ່າວ, ຈົ່ງໃຫ້ຄວາມຮ່ວມມື ແລະ ລະມັດລະວັງໃນການຂັບຂີ່, ໃຫ້ປະຕິບັດຕາມປ້າຍເຕືອນ ແລະ ການແນະນຳຂອງເຈົ້າໜ້າທີ່ອຳນວຍຄວາມສະດວກ ຫຼື ໄປຕາມເສັ້ນທາງເວັ້ນທີ່ທາງເຈົ້າໜ້າທີ່ໄດ້ກຳນົດໄວ້.